ແມ່ແກ້ວຄັ້ນສົ້ມຜັກໄວ້ກິນໄດ້ສອງມື້ເນາະ ພໍດີປ້າເພິ່ນມາ ເພິ່ນມາເຫັນພໍດີ ເພິ່ນວ່າ ໂອ້ ເຮັດສົ້ມຜັກຊົງເຄື່ອງກິນແມ້ ແຊບກໍ ວ່າຊັ້ນ. ເພິ່ນກໍມາຊອຍໝາກຜັກທຽມ, ຂີງ, ໝາກເຜັດ, ໝາກເຂືອເນາະ ຊອຍແລ້ວກໍມາຊາວໃສ່ສົ້ມຜັກທີ່ວ່າເຮົາຄັ້ນໄວ້ຫັ້ນແລ້ວ. ຄັນບໍ່ພໍເກືອແປ້ງນົວກໍໃສ່ອີກເນາະ ກິນແລ້ວມັນຊິແຊບ ກິນດີ ສົ້ມຜັກແບບນີ້ນະ. ຜູ້ໃດເຄີຍເຮັດກິນແດ່ເມັ້ນມາເດີ. ແມ່ແກ້ວຊິໃຫ້ເຫັນເບື້ອງຫຼັງເນາະ ແມ່ແກ້ວຊື້ຜັກກາດຕີນໝີ, ຜັກບົ່ວໃບ, ຜັກທຽມໃບ ຊື້ມາແລ້ວກໍມາແຊ່ນ້ຳໄວ້ເນາະ ປະມານຊົ່ວໂມງໜຶ່ງ ເອົາເກືອໃສ່ສອງສາມບ່ວງພຸ້ນແຫຼະ ໃຫ້ຜັກຫຍຸບ ຫຍຸບແລ້ວເຮົາກໍຊິມາລ້າງ ລ້າງສອງສາມນ້ຳເນາະ ຈົນວ່າມັນບໍ່ເໝັນຂຽວພຸ້ນແຫຼະ. ລ້າງແລ້ວເຮົາກໍຊິມາໃສ່ກະຕ່າ ໃຫ້ມັນສະເດັດນ້ຳເນາະ ສະເດັດນ້ຳແລ້ວ ແລ້ວເຮົາຈັ່ງມາກຽມເອົາເກືອ ແປ້ງນົວ ແລ້ວກະມີເຂົ້າໜຽວແຊ່ນ້ຳໄວ້ເນາະ. ຫຼັງຈາກທີ່ວ່າເຮົາເອົາເກືອແປ້ງນົວໃສ່ແລ້ວ ເຮົາກໍຊາວຄັ້ນໃຫ້ມັນເຂົ້າກັນດີໆນີ້ເນາະ ໃຫ້ຜັກອ່ອນຜັກນຸ້ມ ກະຫອມເດ້ ຄັນເຮົາຄັ້ນໄດ້ນະ. ຫຼັງຈາກຄັ້ນແລ້ວ ເຮົາກໍມາເອົາເຂົ້າໜຽວແຊ່ນ້ຳນີ້ໃສ່ເນາະ ໃສ່ແລ້ວເຮົາກໍຊິຄັ້ນອີກ ຄັ້ນໃຫ້ມັນເຂົ້າກັນລະອຽດເນາະ ລະອຽດແລ້ວເຮົາຈັ່ງມາເອົາໃສ່ຖົງຢາງໄວ້ ບາດນີ້ນະ ໃສ່ຖົງຢາງໄວ້ ເຮົາຊິເຮັດຈັກຖົງກໍໄດ້ເນາະ. ຄັນຜູ້ໃດມີໄຫ ມີກ່ອງແກ້ວບໍ ເປັນໂຖ ກໍໃສ່ໂຖໄວ້ເນາະ. ອັນນີ້ແມ່ນເບື້ອງຫຼັງເດີ ແມ່ແກ້ວເຮັດ.